ວິເຄາະເກມທີມຊາດລາວພົບກັບທີມຊາດຫວຽດນາມ ໃນລາຍການແຂ່ງຂັນ AFC Asian Cup ຊາອຸດີອາຣາເບຍ 2027 Qualify Final ລອບ. ສອງທີມແມ່ນຈະໄດ້ແຂ່ງຂັນໃນວັນທີ 25 ມີນາ ແຂ່ງຂັນເວລາ 19 ໂມງ 30 ນາທີ ແຂ່ງຂັນຢູ່ທີ່ສະໜາມກິລາໂກດົວສະເຕດຽມ ແຂວງບິນເຍືອງຂອງປະເທດຫວຽດນາມ. ໃນການແຂ່ງຂັນຄັ້ງນີ້ ທີມຊາດລາວຂອງພວກເຮົາແມ່ນຢູ່ຮ່ວມກຸ່ມ F ມີທີມຊາດຫວຽດນາມ, ທີມຊາດມາເລເຊຍ ແລະ ທີມຊາດເນປານ. ໂດຍນັດທຳອິດ ທີມຊາດລາວຂອງພວກເຮົາແມ່ນຈະອອກໄປຢ້ຽມຢາມທີມຊາດຫວຽດນາມກ່ອນ. ເຮົາມາເບິ່ງສະຖິຕິຜ່ານມາຂອງທັງສອງທີມທີ່ໄດ້ແຂ່ງຂັນກັນໃນຫຼາຍປີທີ່ຜ່ານມາ ທີ່ພົບກັນຂອງທຸກລາຍການ. ຕ້ອງຍອມຮັບວ່າທີມຊາດຫວຽດນາມແມ່ນແຂງແກ່ງຫຼາຍ, ແຕ່ໃນວັນທີ 25 ທີ່ຈະມາເຖິງນີ້ ຂໍບອກໄດ້ເລີຍວ່າ ອ້າຍນ້ອງຫວຽດນາມ ຢ່າໄດ້ຄິດປະໝາດອ້າຍນ້ອງລາວເປັນອັນຂາດ, ເພາະວ່າທີມຊາດລາວຊຸດໃຫຍ່ຊຸດປັດຈຸບັນນີ້ກໍຖືວ່າມີຕົວນັກເຕະທີ່ດີຫຼາຍໆຄົນ ແລະ ພ້ອມທັງໄດ້ຮັບການພັດທະນາທັກສະດ້ານການຟຸດບອນທຽບເທົ່າກັບທີມຊາດຫວຽດນາມເລີຍ. ສະຖິຕິຂອງທັງສອງທີມທີ່ພົບກັນນັບຕັ້ງແຕ່ແປດນັດຫຼັງສຸດຢ່າງເປັນທາງການຂອງທີມຊາດລາວພົບກັບທີມຊາດຫວຽດນາມມີດັ່ງນີ້. ເລີ່ມແຕ່ປີ 2007 ວັນທີ 16 ເດືອນ 1 2007 ທີມຊາດລາວຂອງພວກເຮົານີ້ໄດ້ອອກໄປຢ້ຽມຢາມທີມຊາດຫວຽດນາມ ເສຍໃຫ້ກັບທີມຊາດຫວຽດນາມນີ້ແມ່ນ 9 ປະຕູຕໍ່ 0. ຕໍ່ມາໃນປີ 2008 ວັນທີ 10 ເດືອນ 12 2008 ທີມຊາດລາວຂອງພວກເຮົາກໍໄດ້ອອກໄປຢ້ຽມຢາມທີມຊາດຫວຽດນາມອີກແລ້ວ. ໃນການແຂ່ງຂັນນີ້ ທີມຊາດຫວຽດນາມສາມາດເອົາຊະນະທີມຊາດລາວໄປໄດ້ 4 ປະຕູຕໍ່ 0. ຕໍ່ມາວັນທີ 26 ເດືອນ 10 2012 ທີມຊາດລາວອອກໄປຢ້ຽມຢາມທີມຊາດຫວຽດນາມ ເສຍໃຫ້ກັບທີມຊາດຫວຽດນາມ 4 ປະຕູຕໍ່ 0 ແລະ ໃນວັນທີ 25 ເດືອນ 11 2024 ທີມຊາດລາວເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດຫວຽດນາມ ເສຍໃຫ້ກັບທີມຊາດຫວຽດນາມ 3 ປະຕູຕໍ່ 0. ຕໍ່ມາວັນທີ 8 ເດືອນ 11 2018 ທີມຊາດລາວເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດຫວຽດນາມອີກແລ້ວ ເສຍໃຫ້ກັບທີມຊາດຫວຽດນາມ 3 ປະຕູຕໍ່ 0. ຕໍ່ມາວັນທີ 6 ເດືອນ 12 2021 ທີມຊາດລາວເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດຫວຽດນາມ ແລະ ເສຍໃຫ້ກັບທີມຊາດຫວຽດນາມ 2 ປະຕູຕໍ່ 0. ຕໍ່ມາວັນທີ 21 ເດືອນ 12 2022 ທີ່ຜ່ານມາ ທີມຊາດລາວເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດຫວຽດນາມ ເສຍໃຫ້ກັບທີມຊາດຫວຽດນາມ 6 ປະຕູຕໍ່ 0 ແລະ ໃນນັດລ່າສຸດວັນທີ 9 ເດືອນ 12 2024 ຫຼືວ່າທ້າຍປີ 2024 ທີ່ຜ່ານມາ ທີມຊາດລາວເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດຫວຽດນາມ ເສຍໃຫ້ກັບທີມຊາດຫວຽດນາມໄປ 4 ປະຕູຕໍ່ 1. ເຖິງຢ່າງໃດກໍຕາມ, ອະດີດມັນແກ້ໄຂບໍ່ໄດ້ແລ້ວ, ເຮົາມາເບິ່ງປັດຈຸບັນ ແລະ ອະນາຄົດ. ຂ້ອຍຍັງເຊື່ອໝັ້ນວ່າໃນນັກເຕະທີມຊາດລາວຊຸດໃຫຍ່ຊຸດນີ້ຍັງມີໂອກາດທີ່ຈະເອົາຊະນະທີມຊາດຫວຽດນາມໄດ້. ເຮົາມາເບິ່ງເຫດຜົນວ່າເປັນຫຍັງທີມຊາດລາວຈຶ່ງມີໂອກາດທີ່ຈະສາມາດເອົາຊະນະທີມຊາດຫວຽດນາມໄປໄດ້. ເຫດຜົນທີໜຶ່ງ ໃນນັດການແຂ່ງຂັນນີ້ ທີມຊາດຫວຽດນາມຕ້ອງປະໝາດທີມຊາດລາວ ແລະ ອ່ານເກມວ່າຕ້ອງຊະນະທີມຊາດລາວຢູ່ແລ້ວ. ດັ່ງນັ້ນ ເປັນໄປໄດ້ວ່າທີມຊາດຫວຽດນາມຈະບໍ່ຈັດນັກເຕະຊຸດໃຫຍ່ຂອງເຂົາເຈົ້າລົງຄົບທີມ, ອາດເອົານັກເຕະດາວລຸ້ງປະສົມກັບນັກເຕະຕົວຫຼັກລົງ. ດັ່ງນັ້ນ ໂອກາດຂອງທີມຊາດລາວຈຶ່ງມາ ແລະ ມີໂອກາດເຮັດໃຫ້ຊະນະທີມຊາດຫວຽດນາມໄດ້, ເພາະເບິ່ງຈາກທີມຊາດລາວຈະຕ່າງຈາກການຈັດຕົວລົງຂອງທີມຊາດຫວຽດນາມແນ່ນອນ. ດັ່ງນັ້ນ ໃນນັດນີ້ທີມຊາດລາວຂອງພວກເຮົາຕ້ອງຈັດຕົວນັກເຕະລົງຄົບທີມແນ່ນອນ ເພື່ອຫວັງເກັບໄຊຊະນະ ຫຼື ແບ່ງແຕ້ມຈາກທີມຊາດຫວຽດນາມກັບມາ ສປປ ລາວ ເພື່ອກອບກູ້ສັດທາໃຫ້ແຟນບານຊາວ ສປປ ລາວ ຢ່າງແນ່ນອນ. ຕົວຄວາມຫວັງຂອງທີມຊາດລາວຊຸດນີ້ກໍມີຫຼາຍຄົນ ເປັນຕົ້ນແມ່ນມິສເຕີ ບຸນພະຈັນ ບຸນກອງ, ດາມົດ, ວິກຕໍ ໄຊຊະນະ, ໂລມັນ ອະນຸສອນ, ເທໂອຄາຍ, ປີເຕີ ພັນທະວົງ ແລະ ໝູ່ເພື່ອນໝົດທຸກຄົນພາຍໃນທີມກໍສຳຄັນໝົດ. ຖ້າຈະໃຫ້ຂ້ອຍອ່ານລາຍຊື່ມາຈົນໝົດກໍຄົງຈະເສຍເວລາ. ດັ່ງນັ້ນໃຫ້ພາກັນໄປຕິດຕາມກັນຕື່ມໄດ້ທີ່ເພຈເຟສບຸກ ສະຫະພັນບານເຕະແຫ່ງ ສປປ ລາວ. ເຮົາມາເບິ່ງນັກກິລາບານເຕະຂອງຝັ່ງຫວຽດນາມ ວ່າມີໃຜທີ່ຈະມາປັ່ນປ່ວນທີມຊາດລາວຂອງພວກເຮົາຢ່າງແນ່ນອນໃນນັດນີ້. ເລີ່ມຕົ້ນຈາກມິສເຕີ ຫງຽນ ກວາງຮາຍ, ຕຳແໜ່ງກອງກາງ, ອາຍຸ 27 ປີ, ສະໂມສອນ ກົງອັນ ຮານອຍ FC ໃນລີກຂອງປະເທດຫວຽດນາມ. ເຈົ້າຂອງລາງວັນຜູ້ຫຼິ້ນຊົງຄຸນຄ່າຂອງອາຊຽນຄັບປີ 2018 ແລະ ຍັງຄົງເປັນກຳລັງຫຼັກຂອງທີມຊາດຫວຽດນາມມາຢ່າງຍາວນານ, ພ້ອມບົດບາດເພເມເກີ ກຳກັບເກມຢູ່ແດນໜ້າ ແລະ ແດນກາງ. ຫງຽນ ກວາງຮາຍ ຍັງຄົງເປັນເປົ້າໝາຍຄວາມສຳຄັນຂອງທີມຊາດຫວຽດນາມ ເວລາເຈີກັບທີມຊາດລາວຢູ່ສະເໝີ. ດ້ວຍຄວາມຄ່ອງແຄ້ວວ່ອງໄວ, ແຖມຍັງມີລູກຈ່າຍບານແບບຄລາສສິກ ທີ່ຈະລົງຫຼິ້ນງານທີມຊາດລາວຂອງພວກເຮົາຢ່າງແນ່ນອນ. ທຸກຄັ້ງທີ່ລາວໄດ້ສຳຜັດບານ ໃຫ້ທີມຊາດລາວຂອງພວກເຮົາເຂົ້າປະກົບໂຕລາວໃຫ້ດີ. ເວົ້າໂດຍລວມກໍຖືວ່າໃຫ້ທີມຊາດລາວຂອງພວກເຮົານີ້ ຈັບຕາເບິ່ງມິສເຕີ ຫງຽນ ກວາງຮາຍ ນີ້ໃຫ້ດີ ເພາະວ່າເລື່ອງປະສົບການຂອງລາວນີ້ກໍຖືວ່າສູງໃນເລື່ອງການຫຼິ້ນບານ ແມ່ນຫຍັງຕ່າງໆ ຖືວ່າລາວນີ້ເປັນບຸກຄົນທຳອິດ ຫຼືວ່າບຸກຄົນສຳຄັນຂອງທີມຊາດຫວຽດນາມຢ່າງແນ່ນອນ ທີ່ຈະມາປັ່ນປ່ວນທີມຊາດລາວຂອງພວກເຮົາໃນນັດການແຂ່ງຂັນໃນວັນທີ 25 ເດືອນ 3 ທີ່ຈະມາເຖິງນີ້ຢ່າງແນ່ນອນ. ເຮົາມາເບິ່ງຄົນທີສອງ ມິສເຕີ ບຸຍ ວີເຮົາ ຕຳແໜ່ງປີກ ອາຍຸ 21 ປີ ຈາກສະໂມສອນ ບີຄາແມັກ ບິນເດືອງ ຫວຽດນາມ. ດາວລຸງພອນສະຫວັນສູງສຸດຂອງວົງການຟຸດບອນຕາເວັນອອກສຽງໃຕ້ ຜູ້ພາທັບຝອຍທອງ ຫຼືວ່າພາທັບທີມຊາດຫວຽດນາມນີ້ໄດ້ແຊ້ມອາຊຽນຄັບ U23 ໃນເມື່ອປີ 2023 ທີ່ຜ່ານມາ ແລະ ໃນອາຊຽນຄັບຂອງທີມຊາດຊຸດໃຫຍ່ ລາວກໍຍັງເປັນແນວລຸກທີ່ສຳຄັນທີ່ຍິງໄປແລ້ວໜຶ່ງປະຕູ ແລະ ຍັງໄດ້ໜຶ່ງແອັດຊິສອີກ ໃນນັດຊິງຊະນະເລີດ ດ້ວຍສະໄຕການຫຼິ້ນບານທີ່ຄ່ອງແຄ້ວວ່ອງໄວ ແລະ ເອົາຕົວລອດເກັ່ງ. ນອກຈາກນີ້ລາວກໍຍັງໄດ້ຮັບສາຍາຈາກແຟນບານທົ່ວປະເທດຫວຽດນາມວ່າລາວນີ້ເປັນເມສຊີແຫ່ງຫວຽດນາມ, ຊຶ່ງຄວາມໝາຍນີ້ກໍບົ່ງບອກວ່າລາວນີ້ມີຄວາມເກັ່ງ ແລະ ແຟນບານຂອງປະເທດຫວຽດນາມກໍໄດ້ຮັບຮູ້ແລ້ວ, ໂດຍສະເພາະຈັງຫວະລາກເລື່ອຍ ຫຼືວ່າການໂຊທັກສະຄວາມສາມາດສ່ວນຕົວຂອງລາວ ຖືວ່າຍາກທີ່ສຸດທີ່ທີມຊາດລາວຂອງພວກເຮົາຈະຢຸດຢັ້ງລາວໄດ້. ນີ້ກໍຖືວ່າເປັນອີກບຸກຄົນໜຶ່ງທີ່ທີມຊາດລາວຂອງພວກເຮົາຕ້ອງໄດ້ຈັບຕາເບິ່ງໃຫ້ດີ. ລາວນີ້ອາຍຸພຽງແຕ່ 21 ປີ ກໍຖືວ່າຢູ່ໃນຊ່ວງທີ່ມີກຳລັງທີ່ສູງເນາະ ແລ້ວກໍບວກກັບທັກສະໃນການລາກເລື່ອຍ ຫຼືວ່າລູກຫຼອກແມ່ນຫຍັງຕ່າງໆ ກໍຖືວ່າໃຫ້ທີມຊາດລາວຂອງພວກເຮົາແກ້ເກມແກ້ໄຂເນາະ ຖືວ່າກຽມແທັກຕິກໄວ້ເລີຍວ່າເຮົາຈະຢຸດມິສເຕີ ບຸຍ ວີເຮົາ ນີ້ຈັ່ງໃດ. ສຳລັບຄົນທີສາມ ເຮົາມາເບິ່ງ ຫງຽນ ທັນຊຸງ ຕຳແໜ່ງເຊັນເຕີຮາຟ ອາຍຸລາວນີ້ກໍຖືວ່າ 27 ປີ ຈາກສະໂມສອນຮານອຍ FC ຫວຽດນາມ. ທີມຊາດຫວຽດນາມຊຸດໃຫຍ່ໃນລາຍການເອຊຽນຄັບ ເຖິງວ່າຈະບໍ່ມີຊື່ ຫງຽນ ກອກຮາຍ ນັກເຕະຈອມໂຫດຂອງທີມຊາດຫວຽດນາມ, ແຕ່ກໍຍັງມີ ຫງຽນ ທັນຊຸງ ທີ່ຈະສາມາດສືບຕໍ່ຕຳນານຄວາມຮ້ອນແຮງ. ຖືວ່າໃນທົວນາເມັນນີ້ທີ່ຈະພົບກັບທີມຊາດລາວນີ້ ກໍຖືວ່າໃຫ້ທີມຊາດລາວຂອງພວກເຮົາຈັບຕາຢ່າງເປັນພິເສດຄືກັນສຳລັບ ຫງຽນ ທັນຊຸງ. ດັ່ງນັ້ນ ແນວລຸກຂອງທີມຊາດລາວຂອງພວກເຮົາຕ້ອງໄດ້ລະວັງໝໍນີ້ໃຫ້ດີໆ ເນື່ອງຈາກວ່າລາວນີ້ມີລູກແຖມຕະຫຼອດ ແລະ ທີ່ສຳຄັນ ມິສເຕີ ຫງຽນ ທັນຊຸງ ນີ້ກໍຍັງເປັນນັກກິລາບານເຕະກອງຫຼັງຂອງທີມຊາດຫວຽດນາມນີ້ ລາວມີລູກຫຼິ້ນ ລູກຕຸກຕິກ ແບບສຽນສະຫຼາດ ແລະ ນອກຈາກນີ້ລາວກໍຍັງມີລູກເຍົາຢວນ ຄືຕົວຢ່າງລູກເຍົາຢວນຂອງລາວນີ້ ເວລາທີ່ລາວເຮັດຟາວປຶບ ລາວຈະແລ່ນໜີທັນທີ ແບບຈະບໍ່ສົນໜ້າສົນຫຼັງເລີຍນະ ໜີອອກຈາກຕົວຜູ້ຫຼິ້ນຂອງຄູ່ແຂ່ງ ຫຼືວ່າໜີອອກຈາກກຳມະການ ເພື່ອໃຫ້ເບິ່ງແບບວ່ານຽນຕາ ລັກສະນະແບບວ່າເຮັດຟາວປຶບ ລາວໜີປັບເນາະ ຊຶ່ງອາດຈະເຮັດໃຫ້ແຂ້ງທີມຊາດລາວຂອງພວກເຮົານີ້ຫງຸດຫງິດໄດ້ໃນນັດການແຂ່ງຂັນນີ້. ກໍຖືວ່າໃນຈຸດນີ້ກໍຖືວ່າຝາກໄວ້ໃຫ້ດີໆ ເພາະວ່າຫຼ່ຽມຂອງມິສເຕີ ຫງຽນ ທັນຊຸງ ນີ້ກໍຖືວ່າບໍ່ທຳມະດາອີ່ຫຼີເນາະ. ແລ້ວໝູ່ເພື່ອນເດ ມີຄຳຄິດເຫັນແນວໃດ ສາມາດສະແດງຄວາມຄິດເຫັນໂອ້ລົມກັນໄດ້.